ຈົ້າຮູ້ລະບໍວ່າສະຖາບັນການເງິນຂອງເຮົາມີຜະລິດຕະພັນໃໝ່ເອີ້ນວ່າປະກັນຊີວິດເງິນກູ້? ປະກັນຊີວິດເງິນກູ້? ປະກັນຊີວິດເງິນກູ້ແມ່ນຫຍັງ? ປະກັນຊີວິດເງິນກູ້ເປັນບໍລິການຂອງສະຖາບັນການເງິນຈຸລະພາກເອກພັດທະນາ, ມີໜ້າທີ່ຊ່ວຍເຫຼືອລູກຄ້າຂອງ EMI ເມື່ອຕ້ອງພົບກັບເລື່ອງຮ້າຍເຖິງຂັ້ນເສຍຊີວິດ. ດຽວໃຫ້ຂ້ອຍອະທິບາຍໃຫ້ເຈົ້າຕື່ມດີບໍ່? ດຽວໆ ຂ້ອຍຄິດອອກລະ. ມີລູກຄ້າເຮົາຊື່ລຸງບຸນມີ, ເພິ່ນຫາກໍເສຍຊີວິດຍ້ອນອຸບັດຕິເຫດ. ຂ້ອຍຄິດວ່າເຮົາຟ້າວໄປອະທິບາຍໃຫ້ຄອບຄົວຂອງລາວຮູ້ກ່ອນດີກວ່າ. ແລ້ວເຈົ້າກໍອະທິບາຍໃຫ້ຂ້ອຍນຳລົດ, ລະຫວ່າງທາງເຮົາໄປຫາຄອບຄົວລຸງບຸນມີຈະດີກວ່າ. ຫວາ, ຈັ່ງຊັ້ນກໍດີເລີຍ. ໄປເລີຍຊັ້ນ. ອ້າຍມີ, ອ້າຍມີ, ເປັນຫຍັງອ້າຍຄືຟ້າວຈາກຂ້ອຍກັບລູກໄປແທ້? ຂ້ອຍກັບລູກຊິເຮັດຈັ່ງໃດບາດນີ້? ອີ່ແມ່, ອີ່ແມ່ເຊົາໄຫ້ໄດ້ແລ້ວ, ອີ່ພໍ່ເພິ່ນໄປດີແລ້ວ, ຢ່າຮ້ອງໄຫ້ຫາເພິ່ນຫຼາຍ, ດຽວເພິ່ນໄປບໍ່ສະຫງົບ. ແຕ່ວ່າແມ່ເປັນຫຍັງຄືບໍ່ເອົາໂລງມາໃສ່ອີ່ພໍ່ໄວ້? ຊິໃຫ້ເອົາໂລງທາງໃດມາໃສ່? ລູກຮູ້ບໍ່? ເຮົາບໍ່ມີເງິນແລ້ວ, ເງິນເຮົາໝົດໄປນຳຄ່າໂຮງໝໍ, ຄ່າຢູກຄ່າຢາ ຕອນທີ່ພໍ່ລູກເຂົ້າໂຮງໝໍ. ປານນັ້ນກໍຍັງກູ້ເອົາຊີວິດລາວມາບໍ່ໄດ້. ຊ້ຳເຮົາຍັງຕ້ອງຈ່າຍຄ່າງວດເງິນກູ້ທີ່ເຮົາເອົາມາເຮັດທຸລະກິດໃນມໍ່ໆນີ້ອີກ. ຈັກຊິເຮັດຈັ່ງໃດ? ອີ່ແມ່, ອີ່ແມ່, ເບິ່ງພຸ້ນ, ພະນັກງານສະຖາບັນການເງິນເອກພັດທະນາມາແລ້ວ. ຫາ? ຕາຍຄັກໆ, ຊິບອກພະນັກງານວ່າແນວໃດນີ້ເນາະ? ສະບາຍດີປ້າສົມສີ, ພວກເຮົາເສຍໃຈນຳການຈາກໄປຂອງລຸງບຸນມີຫຼາຍໆ. ໂດຍ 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 ໂດຍ, ຂອບໃຈຫຼາຍໆເດີ ອາວເອີຍ. ພວກອາວມາປຶກສາກ່ຽວກັບເງິນກູ້ບໍ? ຈະເຮັດແນວໃດນໍ? ຕອນລຸງບຸນມີເສຍຊີວິດ, ເງິນຈັດງານສົບກໍຍັງບໍ່ພຽງພໍ ແລະ ຍັງມີລາຍຈ່າຍອື່ນໆອີກ. ແມ່ນແລ້ວປ້າ, ພວກເຮົາມີຂ່າວມາບອກປ້າ ກ່ຽວກັບເງິນກູ້ທີ່ປ້າໄປຢືມມາ. ຕອນນີ້ປ້າບໍ່ຕ້ອງກັງວົນລະເດີ ກ່ຽວກັບຄ່າງວດເງິນກູ້. ປ້າຈື່ໄດ້ບໍ່ ຈຳນວນເງິນທີ່ປ້າກັບລຸງບຸນມີໄດ້ຈ່າຍເພີ່ມໃນຕອນຮັບເງິນກູ້ເບື້ອງຕົ້ນ? ເງິນຈຳນວນດັ່ງກ່າວໄດ້ເກັບເຂົ້າໄວ້ເພື່ອໃຊ້ກັບປະກັນຊີວິດ. ລຸງບຸນມີ, ຜົວຂອງປ້າເສຍຊີວິດຍ້ອນອຸບັດຕິເຫດ. ບໍລິສັດປະກັນໄພຈະຈ່າຍເງິນກູ້ທີ່ເຫຼືອໃຫ້ປ້າ ແລະ ປ້າເອງທີ່ເປັນຜູ້ທີ່ລຸງບຸນມີເລືອກໃຫ້ເປັນຜູ້ໄດ້ຮັບຜົນປະໂຫຍດ ກໍຈະໄດ້ຮັບເງິນເທົ່າກັບຕົ້ນທຶນເງິນກູ້ເບື້ອງຕົ້ນ ເພື່ອເປັນຄ່າງານສົບ ແລະ ຄ່າໃຊ້ຈ່າຍອື່ນໆ. ນີ້ແມ່ນບໍລິການດີໆຈາກພວກເຮົາ ທີ່ເອົາໄວ້ເບິ່ງແຍງລູກຄ້າທຸກໆຄົນທີ່ພົບເຫດການຄ້າຍຄືກັນກັບປ້າ. ປ້າບໍ່ຮູ້ຊິຂອບໃຈພວກອາວຈັ່ງໃດດີ. ປ້າຂອບໃຈຫຼາຍໆ, ຂອບໃຈຫຼາຍໆເດີ. ເປັນແນວໃດ? ມື້ນີ້ໄດ້ໄປຫາປ້າສົມສີມາ. ຂ້ອຍຄິດວ່າຜະລິດຕະພັນໂຕນີ້ຂອງ EMI ເຮົາມັນດີຫຼາຍ, ສາມາດຊ່ວຍຄອບຄົວຂອງລູກຄ້າເຮົາໄດ້ຫຼາຍ. ລູກຄ້າຈະໄດ້ຮັບການຊ່ວຍເຫຼືອ ແລະ ເບິ່ງແຍງໃນສະຖານະການຄືການເສຍຊີວິດ. ຜູ້ທີ່ເປັນເສົາຫຼັກຂອງຄອບຄົວເກີດເສຍຊີວິດໄປ, ທັງລູກ, ຜູ້ເປັນຜົວ, ເປັນເມຍ ຫຼື ພໍ່ແມ່ ຕ້ອງລຳບາກແນ່ນອນ. ຈັ່ງຊັ້ນ, ຂ້ອຍຄິດວ່າເຮົາຄວນມີປະກັນຊີວິດໄວ້. ແມ່ນລະ, ການຊື້ປະກັນຊີວິດເງິນກູ້, ບໍ່ວ່າຈະເສຍຊີວິດ ຫຼື ເກີດອຸບັດຕິເຫດ, ພຽງແຕ່ຈ່າຍເງິນເພີ່ມອີກໜ້ອຍໜຶ່ງເຂົ້າໃນງວດເງິນກູ້ຂອງເຮົາ, ລູກຄ້າກໍຈະໄດ້ຮັບບໍລິການຂອງປະກັນຊີວິດເງິນກູ້ທັນທີ. ປະກັນຊີວິດເງິນກູ້ແມ່ນບໍລິການທາງການເງິນທີ່ຊ່ວຍປ້ອງກັນຄວາມສ່ຽງທາງສະຖາບັນ ທີ່ຜູ້ທີ່ເປັນເສົາຫຼັກຂອງຄອບຄົວທີ່ຖືກເລືອກໃຫ້ເປັນຜູ້ທີ່ໄດ້ຮັບຜົນປະໂຫຍດ ຈະໄດ້ຮັບເງິນເທົ່າກັບຕົ້ນທຶນເງິນກູ້ເບື້ອງຕົ້ນ ແລະ ໜີ້ທີ່ຍັງຄ້າງກັບທາງ EMI. ບໍລິສັດປະກັນໄພກໍຈະເປັນຜູ້ຈ່າຍໃຫ້ ໂດຍອີງໃສ່ຕາຕະລາງການຊຳລະ. ບໍ່ມີໃຜຢາກໃຫ້ເລື່ອງແບບນີ້ເກີດຂຶ້ນກັບຄອບຄົວດອກ, ແຕ່ຖ້າມັນເກີດ, ເຮົາກໍຄວນຈະມີສິ່ງທີ່ຊ່ວຍແບ່ງເບົາເຮົາ, ຍັງມີເງິນໄວ້ໃຊ້ຈ່າຍຄ່າງານສົບ ແລະ ເຫຼືອໄວ້ເຮັດວຽກອື່ນໆອີກ. ແມ່ນລະ, ນີ້ແມ່ນບໍລິການດີໆຈາກທາງ EMI ຂອງພວກເຮົາ ທີ່ມີຕໍ່ກັບລູກຄ້າທຸກໆຄົນ. ຖ້າທ່ານສົນໃຈກໍບໍ່ຍາກເລີຍ, ພຽງແຕ່ໂທໄປທີ່ເບີ 021 520 520. ຂ້ອຍຄິດວ່າມື້ນີ້ພໍເທົ່ານີ້ກ່ອນ. ໂຊກດີ, ພົບກັນໃໝ່ໂອກາດໜ້າ.